ຄືດຽວນີ້ຕູ້ບັງກະຊິມາແນະນຳວິທີການພິມອັນບັດເຊີນ ບໍ່ວ່າຈະເປັນໃນເປັນນອກ ຫຼືວ່າຂະໜາດອັນ ເພາະວ່າບັດເຊີນມັນມາທຸກໆປີມັນຈະແຕກຕ່າງກັນ ບໍ່ວ່າຈະເປັນຂະໜາດໃຫຍ່ ຂະໜາດນ້ອຍ ຂະໜາດສ່ຳໃດກະ ເຮົາກະບໍ່ມີບັນຫາເນາະ ຖ້າວ່າເຮົາຮູ້ວິທີການວັດແທກ ວິທີການຕັ້ງຂະໜາດນີ້ນະ. ບາງຄົນກະຈະໄປຊື້ໄຟລ໌ເອກະສານມາ ແລ້ວກະບໍ່ສາມາດເຮັດເອງໄດ້ນະເນາະ. ຕູ້ບັງຈະມາເລີ່ມຕົ້ນໃຫ້ເບິ່ງ ວິທີການວັດແທກ ຕູ້ບັງຊິອັນມາແນະນຳອັນຊອງຂະໜາດແບບນີ້ກ່ອນເນາະ. ເຮົາເຮັດໄດ້ແຕ່ອັນດຽວນີ້ກໍຖືວ່າຈົບເລີຍ ບໍ່ຈຳເປັນຈະບອກຄົບທຸກອັນ ຄົບທຸກວິທີເນາະ. ວິທີການວັດແທກກໍມີແຕ່ເຮົາກະກຽມເບິ່ງວ່າມັນຈະມີ W ຂະໜາດລວງກວ້າງ ແລະ ຂະໜາດລວງຍາວ ລວງສູງນັ້ນແຫຼະ ແບບນີ້ເນາະ. ແລ້ວກໍເຮົາກໍວັດແທກເບິ່ງເຄິ່ງກາງເລີຍນະ ວັດແທກເຄິ່ງກາງແຕ່ນີ້ລົງມາຮອດນີ້ກໍເປັນ 24 ລວງສູງແມ່ນ 24 ນີ້ນະ. ແລ້ວບັດນີ້ລວງກວ້າງ ບັດນີ້ລວງກວ້າງກໍຊິແມ່ນອັນ 13 ເນາະ 13.5 ກະຢ່າ ເຮົາຂຽນ 13 ເລີຍ 13 ແບບນີ້. ແລ້ວບັດນີ້ເຮົາມາຕັ້ງຢູ່ຂະໜາດອັນຂອງຕົວນີ້ເນາະ ຕູ້ບັງກະຊິອອກໄປ ເຂົ້າໄປຢູ່ທີ່ Word ເຂົ້າໄປຢູ່ທີ່ Word ບັດນີ້ນະ. ໂອ້ຍເນາະ ລົບກວນເວລາ. ບັດນີ້ຊິມາເຂົ້າຢູ່ໃນ Word ບັດນີ້ນະ ເຂົ້າໄປຢູ່ໃນ Word ແລ້ວກະມາຕັ້ງຂະໜາດເຈ້ຍ ບັດນີ້ເຂົ້າໄປ ເຂົ້າໄປເບິ່ງຕາມນີ້ເນາະ. ບໍ່ຈຳເປັນຊິອ່ານດອກພາສາອັງກິດນີ້ນະ ຮູ້ບໍ່ຮູ້ກະຊິມາອ່ານ Home Insert ພວກນີ້ ແລ້ວກະມາທີ່ລາຍຸດຕົວນີ້ ແລ້ວກະລົງມາທີ່ Shape Mode Paper Shape ແລ້ວກະມາຢູ່ທີ່ W ເບິ່ງບໍ່ ເຫັນບໍ່ W ນີ້ເຮົາຈະໃສ່ຕາມຂະໜາດທີ່ວ່າເຮົາອັນນີ້ ນີ້ເປັນແບບນີ້ ກໍຄືອັນ W ແມ່ນ 13 ເນາະ ເອີ້ນວ່າລວງກວ້າງເປັນ 13 ແລ້ວກະລວງຍາວບັດນີ້ນະ 24 ແລ້ວກະນີ້ເປັນແບບນີ້ ແລ້ວເຮົາກະຕັ້ງເລີຍບັດນີ້ນະ ຕັ້ງຂະໜາດມັນ ແລ້ວກະພິມເອົາເລີຍລະ ຕາມຕ້ອງການເລີຍ ພິມຕາມຕ້ອງການເລີຍ ແລ້ວກະປິ່ນອອກມາ ມັນກະຈະໄດ້ເລີຍ. ຖ້າວ່າຍັງມີບ່ອນໃດທີ່ວ່າຢາກຖາມເລື່ອງກ່ຽວກັບການພິມບັດເຊີນໂດຍຕົນເອງນະ ຢາກພິມເອງ ກໍສາມາດຖາມຕູ້ບັງໄດ້ນະ ຕູ້ບັງພ້ອມທີ່ວ່າຈະແນະນຳໃຫ້ຈົນເປັນພຸ້ນລະ.